ເອົາ ຫຼວງພະບາງກັບບ່າວອາໄລ. ໂອ້ ມື້ນີ້ຄືໃສ່ເບີ 9 ເນາະ ເຕະກັບແອຟຣິກາອີກ ເພິ່ນເຮັດ. ໂອ້ ໂອ້ ປັດຊ້າຍ ຄັກ. ກິລາລະດູແລ້ງ ພີ່ນ້ອງເອີຍ. ໃສ ບ່າວສີສຸກ ບ່າວສີສຸກເຮັດເບິ່ງດູ ແນະນຳເບິ່ງດູ. ທີມປະສົມໄດ້ພີ່ນ້ອງ. ເອີ ທີມປະສົມ ຄົນລາວ ຢູ່ນີ້ຄົນລາວແດ່ ມີຫຼາຍປະເທດເດ້ນີ້ ມີປະເທດຊາ ປະເທດຫຍັງ ແລງໆມາແລ້ວແມ່ນເພິ່ນອອກມາໂລດ. ປ້າ ປານນັກເຕະແມນຢູເດີໝໍນັ້ນເດີ ໃສ່ເສື້ອແມນຢູອີກ ເຫັນບໍ່ຫັ້ນ? ພຸ້ນນະ ແມ່ນນັກເຕະແມນຢູມາຢູ່ຣັດເຊຍບໍ່ນີ້? ເຫັນບໍ່ຜູ້ນັ້ນນະ ສູງໆ ເອີ ຊື່ອັນນັ້ນນະ ຊື່ຫຍັງ? ບິຊາກີນະ ສູງຂະໜາດຜູ້ນີ້ນະ ພີ່ນ້ອງເອີຍ 197 ເຊັນ 197 ຊັງຕີແມັດ ນີ້. ໂອ້ ຫຼວງພະບາງເຮັດແລ້ວ. ໂອ້ ໂອ້ ແຂວງວຽງຈັນໄດ໋ນີ້ນະ ວ່າວັງວຽງ. ປິດຫຼັງມາດູໃຫ້ ເບີ 9 ໂອ້ ແຂວງວຽງຈັນ ເສື້ອຊື່ຕິຫັ້ນ. ເອົາ ພີ່ນ້ອງ ມື້ນີ້ຖືວ່າມີກິລາຫຼາຍຢ່າງເດ້ພີ່ນ້ອງ ມີຕີບານຄົນລາວແດ່ ແລ້ວອັນນີ້ເຮົາມາຖ່າຍເຕະບານໃຫ້ເບິ່ງພີ່ນ້ອງເອີຍ. ຫຼາຍປະເທດທີ່ມາຢູ່ນຳກັນພີ່ນ້ອງເອີຍ ຊີວິດໃນຣັດເຊຍ ໃນລະດູແລ້ງຂອງເດືອນ 6 ແລ້ວເດ້ ມື້ອື່ນນີ້ເປັນເດືອນ 6 ແລ້ວເດ້ນີ້ນະພີ່ນ້ອງເອີຍ. ເອົາ ເບິ່ງບ່າວສີສຸກເຮັດເດີ. ປ້າ ບ່າວສີສຸກ ບ່າວສີສຸກພີ່ນ້ອງເອີຍ. ປັ່ນໂຄ້ງເລີຍ. ໄປ ສີສຸກ ໄປອັນນັ້ນບໍ? ໄປເບິ່ງເຂົາເຈົ້າຕີບານບໍ? ເອີ ໄປເບິ່ງຕີບານກ່ອນ. ເອົາ ພີ່ນ້ອງ ອັນນີ້ເຮົາຊິໄປຖ່າຍພີ່ນ້ອງຄົນລາວເດີທີ່ຕີບານ. ອັນນີ້ແມ່ນເຂົາເຈົ້າເຕະບານພີ່ນ້ອງເອີຍ. ຢູ່ໃສ ອາໄລ ເດີ່ນໃດເກາະ? ອ້າວ ໂອ້ ໄປ ໄປ. ເຮົາຊິໄປຢືນຈຶ້ງບໍ່ໄດ້ເດ້ ຍຸງຫຼາຍ ຍຸງ ເຮົາຕ້ອງໄດ້ດີ້ນຕະຫຼອດ ເຕັ້ນຕະຫຼອດ. ໄປພີ່ນ້ອງເອີຍ ຖືວ່າຊິໄປຍ່າງພຸ້ນ. ອັນນີ້ແມ່ນຂອບເຂດໂຮງຮຽນໝົດພີ່ນ້ອງເອີຍ. ອັນນີ້ນະແມ່ນເດີ່ນຂອບເຂດໂຮງຮຽນ ເປັນໂຮງຮຽນປະຖົມເດີພີ່ນ້ອງ ໂຮງຮຽນປະຖົມ ໂຮງຮຽນມັດທະຍົມ ແລ້ວກະຈົນຮອດ ມ.ປາຍພຸ້ນແຫຼະພີ່ນ້ອງ. ຖືວ່າອັນນີ້ເປັນເດີ່ນກິລາແບບມ່ວນຊົນ ທີ່ປະຊາຊົນກໍມາຫຼິ້ນໄດ້ພີ່ນ້ອງເອີຍ. ຕິດກັບໝູ່ບ້ານ ຕິດກັບເຮືອນຊານຢູ່ນີ້ເລີຍພີ່ນ້ອງນີ້. ຖືວ່ານີ້ຢູ່ບ້ານເພິ່ນຣັດເຊຍເດີພີ່ນ້ອງເອີຍ ຄືຄົນລາວມາຢູ່ພີ້ ແລ້ວກໍເຮົາເປັນຜູ້ຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ ໃນຊີວິດລະດູຮ້ອນ ລະດູແລ້ງວ່າຊັ້ນຊະພີ່ນ້ອງ. ເຮົາເອີ້ນວ່າລະດູແລ້ງຫັ້ນລະພີ່ນ້ອງ ເພາະວ່າໃນລະດູໜາວກະເປັນອີກຊ່ວງໜຶ່ງພີ່ນ້ອງເອີຍ. ບ່າວສີສຸກຫັ້ນຢ້ານຍຸງພີ່ນ້ອງເອີຍ. ເອົາພີ່ນ້ອງ ບັດນີ້ລະເຮົາຊິຍ່າງໄປເດີ່ນກິລາຕີບານ ຊິໄປຖ່າຍພີ່ນ້ອງ ຊີວິດຄົນລາວພີ່ນ້ອງເອີຍ. ອັນນີ້ຖືວ່າເດີ່ນນີ້ລະແມ່ນເຂົາເຈົ້າເຕະບານພີ່ນ້ອງ ມື້ນີ້ນະ. ຖືວ່າບັດນີ້ຊິຍ່າງໄປຫາຄົນລາວ. ສະລະເດີ່ນໃດລະ? ຍ່າງໄປຊື່ຫັ້ນແຫຼະ ຍ່າງໄປຊື່ຫັ້ນແຫຼະ. ອັນນັ້ນກໍໂຮງຮຽນອັນໜຶ່ງເດ້ ໂຕນັ້ນຢູ່ນະ. ໂອ້ ເດີ່ນນັ້ນຄັກເດ້ ຄັນແມ່ນເດີ່ນໂຕອັນແປະຕຶກສູງໆໂຕນັ້ນນະ. ເດີ່ນກິລາຫຼາຍບ່ອນພີ່ນ້ອງເອີຍ ໄດ້ໄປຊອກ ຊອກກັນ ມາກໍບໍ່ເຈີກັນ ໂທກໍບໍ່ຮັບ. ຢ້ານແມ່ນເຂົາເຈົ້າຄາຫຼິ້ນກິລາກັບປານນັ້ນ ຈຶ່ງບໍ່ໃຫ້ຮັບສາຍ. ທີ່ແມ່ຂຶ້ນທີ່ໃດນີ້ ຈັ່ງກໍຖືກທາງນີ້. ອໍ ລົດກໍງາມເນາະ. ຄັກລະດູນີ້ນະ. ອັນນີ້ກໍມະຫາວິທະຍາໄລໄປເບິດພີ່ນ້ອງເອີຍ ແຖວນີ້. ຫາກກະຄັກເນາະ ບ້ານເພິ່ນຢູ່ອັນໝໍ້ເຮືອນເລີຍເນາະ ໝໍ້ເຮືອນໝໍ້ປະຊາຊົນເລີຍ. ໂຮງຮຽນກໍຫຼາຍ ເບິ່ງຕີບານ ເດີ່ນຕົວນີ້. ຊອກຫາພີ່ນ້ອງຄົນລາວພີ່ນ້ອງເອີຍ ຈັກໄປຕີບານຢູ່ໃສ. ຕອນນີ້ໂທຫາກັນກໍບໍ່ຮັບ. ຕອນນີ້ຊອກເດີ່ນບານຢູ່ພີ່ນ້ອງ ຈັກຊິໄປເດີ່ນໃດ. ອາກາດຍາມແລງເດີພີ່ນ້ອງເອີຍ. ບ່າວສີສຸກວ່າຊິມາໂຊລີລາ ແຕ່ບໍ່ໄດ້ໂຊສັນຕິດອດນີ້ນະ. ໄປທາງໃດເດີ ໄປທາງໃດ? ໂທຫາເຂົາບໍ່ຮັບຫວາ? ໂທຫາດັດສັນນະ ດັດສັນໂທມານີ້ນະ ຫາກໂທກັບພັດບໍ່ຮັບ. ມັນຫຼາຍເດີ່ນໂພດດຽວນີ້ນະ ຈັກໄປເດີ່ນໃດພີ່ນ້ອງ. ອັນນີ້ກໍເດີ່ນບານ ມັນມີໂຮງຮຽນຢູ່ເທິງຫັ້ນ ເຂົາບໍ່ໃຫ້ເຂົ້າຕິ ໂຮງຮຽນນ້ອຍ ບໍ່ໃຫ້ເຂົ້າລະຕິ. ເຂົາໃຫ້ເຂົ້າແຕ່ໂຮງຮຽນໃຫຍ່ນີ້ນະ ໂຮງຮຽນອັນປະຖົມ ມັດທະຍົມນີ້ນະ. ໂຮງຮຽນອັນເດັກນ້ອຍໆ ຫັ້ນບໍ່ໄດ້ເດ້. ໂອ້ ນີ້ຕົ້ນແອບເປິ້ນໄດ໋ນີ້ພີ່ນ້ອງເອີຍ. ບ້ານເພິ່ນກິນໝາກສົ້ມໄດ໋ ສ່ຳກັບໝາກຂາມຢູ່ບ້ານເຮົາເນາະ. ເດ້ ເປັນໝາກຈໍມາແລ້ວນີ້. ລະດູແລ້ງມາລະກະໄຄແດ່ພີ່ນ້ອງເອີຍ ຣັດເຊຍນະ ພໍໄດ້ເຫັນຕົ້ນໄມ້ໃບຫຍ້າຂຽວງາມອຸ້ມທຸ່ມ ຕົ້ນແອບເປິ້ນນ້ອຍ ຄັນຢາກກິນລະຫິມາເອົາໂລດ. ຢູ່ໃສ? ນີ້ ພຸ້ນ. ໂອ້ ເຫັນລະ ພຸ້ນ ພຸ້ນ ພຸ້ນ. ເອົາໄປທາງໃດລະບັດນີ້? ເຂົ້າທາງໃດລະ? ພຸ້ນ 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 ພີ່ນ້ອງເຫັນລະ. ມັນຮ່ວມໂຕກັນໃຫຍ່ໆ ນີ້ຫວາ. ເຂົ້າທາງໃດລະ? ພຸ້ນ ເຮົາຕ້ອງອ້ອມໄປພຸ້ນອີກ. ຮະ? ຕ້ອງອ້ອມມາທາງ ສີສຸກເຫັນແລ້ວ. ພຸ້ນ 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 ພຸ້ນ. ສົມພໍໂທເຂົາບໍ່ຮັບ ແລ້ວເຂົາຕີບ້ານຢູ່. ໄປ ໄປດີ ກ່ອນທາງ. ນີ້ແຫຼະ ນີ້ແຫຼະ ໄປ. ມັນຊິບໍ່ຕັນພຸ້ນຫວາ? ຕັນເຮົາກໍຄືນມາ. ອໍ ຫົນທາງໄປດີເນາະ. ເຮົາເຂົ້າມາດ້ານຫຼັງນີ້ນະ. ເບິ່ງບ່າວສີສຸກກັນເດີ. ແມ່ນທາງໄປຢູ່ບໍ່ເລີຍ ແມ່ນ ແມ່ນລະ ນີ້ລະ. ເຮົາມາດ້ານຫຼັງນີ້ນະ. ພິລຶກ ຊີວິດໃນກົງເຫຼັກຕິອັນນີ້ນະ. ແມ່ນຫວາບັກ? ມີທາງອອກຫວາ? ຮະ? ບໍ່ໄດ້. ປີນບໍ່ໄດ້ຫວາ? ໂອ້ຍ ກັບໄປທາງນັ້ນພຸ້ນນີ້ ບ່ອນທາງເຂົ້ານີ້ ເຂົ້າມານີ້ເລີຍນີ້. ນີ້ເດ້ປະຕູເຂົ້າມານີ້. ໂອ້ຍ ນ້ອງ ພຸ້ນ. ເອົາ ເອົາ ຕົ້ນນີ້ກໍໄດ້ຕິ. ບໍ່ໄດ້ຕິ ຂ້ອຍຊິບໍ່ເຫັນຫວາ? ຕົ້ນນີ້ລະກໍແລ້ວເດ້. ປ້າ ເດີ່ນບັກງາມໆ ເລີຍ. ຊີວິດເນາະ ເຂົ້າກໍເຂົ້າບໍ່ຖືກທາງວ່າແລ້ວ ຄືວ່າທາງນ້ອຍແທ້. ບໍ່ ລະດັບຢູທູບເບີ ຢາກໄດ້ຊ່ອງໃຫ້ພີ່ນ້ອງເບິ່ງເດີນີ້ເດີ. ກະເປົາ ກະເປົາ ບິດລະ. ໂອ້ ໂອ້ ເປື້ອນລະ. ໂອ້ ລົງທຶນຂະໜາດ. ເອົາ ພີ່ນ້ອງເອີຍ ລອດຂ້າມມາເລີຍ. ເອົາ ຊ່ວງນີ້ນະ ປ້າ ຄັກຂະໜາດຢູ່ໃນພີ້ ເບິ່ງກໍບໍ່ໄດ້. ເປື້ອນໝົດລະ ສ່ວນຊິໄດ້ຄລິບໃຫ້ພີ່ນ້ອງເບິ່ງ. ນີ້ ບັນຍາກາດພີ່ນ້ອງເອີຍ ຣັດເຊຍເດີ ຄືຊິມີຝົນພ້ອມໄດ໋ນີ້ພີ່ນ້ອງ. ເດີນແລ່ນຫຼິ້ນ ຮີ້ ທາງມາພີ່ນ້ອງເອີຍ ເຮົາມາບໍ່ຖືກ ຊົ່ວຄັນເຮົາຊິໄປໂຄ້ງກະໄກ ລັດເລີຍຊະ. ປ້າ ສີສຸກ ໂຊສະເຕັບໃຫ້ເບິ່ງດູ. ໄດ້ບໍ່ຫັ້ນ ວິດໄດ້ຮອດບໍ່? ໂອ້ ເອົາລອງດູໄດ້ເທົ່າໃດ? ລະດູແລ້ງໃນຣັດເຊຍ ພີ່ນ້ອງຄົນລາວຢູ່. ຮະ? ຂ່າວຄູ່ ເອົາ ຖ່າຍສີສຸກກ່ອນ ແລ້ວຈັກໜ້ອຍຊິໄປພຸ້ນເນາະ ສຳພາດຄົນລາວຢູ່ພຸ້ນ ພີ່ນ້ອງເອີຍ. ບໍ່ໄຫວລະ. ໂອ້ ອັນນີ້ແບບເປັນຈັ່ງໃດ? ແບບຄືເກມຢູ່ອັນໂທລະທັດ ເກມພັນໜ້າເລີຍເນາະ. ອັນນີ້ຢູ່ບ້ານເຮົາຈະຮ້ອງວ່າຮາວຄູ່. ອັນນີ້ຮາວຄິກ ພີ່ນ້ອງເອີຍ ຮາວຄິກກໍປະມານນີ້. ເອົ້າ ອັນນີ້ເດຊັ້ນ ບ່ອນນັ່ງຫຼິ້ນ. ເອົາ ເຮັດເບິ່ງດູ ສີສຸກ. ໂອ້ ໂອ້ ຢ່າໄປເຮັດຫຼາຍ. ໄດ້ຫວາ? ຊິເອົາມາຖ່າຍບ້ານນາເບິ່ງດູ. ບ້ານນາຊິໂຊໃຫ້ເບິ່ງເດີພີ່ນ້ອງ. ເບິ່ງ ໄປເຮັດເບິ່ງດູ. 100 ບາດບໍ່ຢູ່. ເອົາແຕ່ 5 ບາດກໍພໍແລ້ວເຮີ້ຍ. ແບ່ງ 10 ດີໆ ກະ ເອົາ 5 ບາດກໍພໍແລ້ວໄປ ຄັນວ່າໄດ້ນະ. ໂອ້ ແມ່ນຫຍັງຄືວ່າຮ້ອງອາກແລ້ວໄດ້ 2 ບາດໜຶ່ງ. ໂອ້ ນ້ຳໜັກຫຼາຍແລ້ວພີ່ນ້ອງເອີຍ. ພໍລະ ຊິມາເບິ່ງບ່ອນນັ້ນ ເພິ່ນອອກກຳລັງກາຍຫຼິ້ນກິລາ. ເຮົາຈັດໄປນີ້ສອງຢ່າງລະ ຮາວຄູ່ ຮາວຄິກ ມາຕໍ່ອີກ. ເອົາ ອັນນີ້ ອັນນີ້ນີ້ຄັກ ວ່າໄດ້ວ່າໂຕນີ້ ນີ້ຫວາ? ແມ່ນບໍ່ນີ້? ເນາະ. ແມ່ນຫວາ? ແມ່ນແລ້ວ ເຮັດແນວນັ້ນແຫຼະ. ແນວນັ້ນແຫຼະ ໄດ້ກ້າມແຂນ. ກ້າມແຂນບໍ່? ກ້າມຫຼັງຫວາ? ກ້າມແຂນ. ໜ້າຈະປະມານນີ້ແຫຼະເນາະ. ຊົງໂຕຂຶ້ນນະນີ້ນະ. ໂອ້ ໂອ້ ມີຄົບທຸກສ່ວນເນາະ. ແຂນອັນນີ້ນະ. ໄປໄດ້ລະລະ. ອັນນີ້ໜ້າແຂນນີ້ນະ. ໄປຣີວິວເທື່ອລະໜ້ອຍ ຊິເມື່ອຍ. ອໍ ອັນນີ້ກໍເຮັດລະ ຮາວຄູ່. ຕົວນີ້ນີ້ ເອົາຂາງັດໃສ່ຫັ້ນ. ກ້າມທ້ອງຕົວນີ້ນະ. ວ້າ ຣີວິວເຄື່ອງກິລາຢູ່ຣັດເຊຍ ກາງລະອາກາດຮ້ອນ ໆ. ໂຕນີ້ແມ່ນຫຍັງ ໂຕນີ້? ໂຕນີ້ ໂຕນີ້ຢັນກ້າມຂາໂຕນີ້ນະ. ລອງເບິ່ງເນາະ. ເອົາ. ໂອ້ ປະມານນີ້ເດີ ນີ້ເດີ. ມັນປັບໄດ້ສາມລະດັບ. ອັນນີ້ຖືວ່າສຸດໆແລ້ວໂຕນີ້ນະ. ອໍ ຜູ້ຍິງມັກເດີແນວນີ້ນະ. ໂອ້ ໄດ້ການ ໄດ້ການ. ໂຕນັ້ນເດ້ ນອນໆຢູ່ຫັ້ນ. ນີ້ແມ່ນຫຍັງລະໂຕນີ້? ໂອ້ ຂຶ້ນມາແຂນນີ້ຕິ. ຈັ່ງໃດໂຕນັ້ນ? ໂອ້ ໂຕນີ້ບໍ່ເຂົ້າໃຈ. ໂຕນີ້ບໍ່ຮູ້ໂຕນີ້. ໂອ້ ສີສຸກ ໂຕນີ້ເອົາຂາງັດໃສ່ຫັ້ນ ແລ້ວງັດຂຶ້ນ. ຮະ? ຄົນຫັ້ນນອນລົງມາພີ້ ເອົາຫົວລົງມາພີ້ ຈັງຫວະໜ້າທ້ອງໂຕນີ້ນະ. ບໍ່ແມ່ນຕິ? ແມ່ນ. ນີ້ຫວາ? ຂາໃສ່ຫັ້ນ. ນີ້ຫວາ? ງັດຂຶ້ນບາດນີ້. ນີ້ ໂອ້ ພໍລະ. ນີ້ ງັດປານໃດເບິ່ງໜ້າທ້ອງ. ນີ້ເດ້ ອັນນີ້ເດ້ ດ້ານນີ້ຫຍັງຊະອັນນີ້? ເຮັດຫຼິ້ນປົກກະຕິ. ຄັນບໍ່ຮູ້ຢ່າເຮັດໄດ໋ ລົງບໍ່ໄດ້ເດ້. ໄປເບິ່ງສາວຣັດເຊຍພຸ້ນພີ່ນ້ອງເອີຍ. ໂອ້ ຜູ້ສາວກໍມາຫຼິ້ນຕົວະຫັ້ນນະ. ຄົບໝົດ. ປ້າ ຄົບເບິດພີ່ນ້ອງເຂົ້າມານີ້ນະ. ເຂົ້າທາງໃດລະບັດນີ້? ໄປເຮັດໄວ້ປີນເລີຍ. ສາວຣັດເຊຍກໍມາຕິ. ສາວກໍມີ. ເອົາ ຊິຖ່າຍຢູ່ນອກກ່ອນເດີ. ປ້ອນກ້ອງເຂົ້າໄປກ່ອນພີ່ນ້ອງ ປ້ອນກ້ອງເຂົ້າໄປກ່ອນ. ປ້າ ໂອ້ ສະບາຍດີເສື້ອແດງ. ຄືເກົ່າ ຄືເກົ່າ ຄືເກົ່າເດີ. ໂອ້ ຄັກເນາະ ລະດູແລ້ງມາແລ້ວເນາະ ລະດູຮ້ອນມາລະ. ເອົາ ມີຜູ້ສາວເຊຍອີກເນາະ ສຸພໍມາລັກຫຼິ້ນຢູ່ພີ້. ເຮັດເບິ່ງດູ. ວ່າສີສຸກ ງາມຂະໜາດ. ໄປສຳພາດສາວຣັດເຊຍບໍ່ພີ່ນ້ອງ? ສຳພາດສາວຣັດເຊຍ ຄັກໆໆ. ເບິ່ງ ເຮົາຊິເຂົ້າໄປໄດ້ກ່ອນພີ່ນ້ອງເອີຍ. ອໍ ພີ່ນ້ອງ ຖືວ່າແບບຄົບເລີຍນະຢູ່ນີ້ນະ. ຊິເຂົ້າໄປໃນກ່ອນ. ຫຼິ້ນບາດ ກິລາບາດ. ເອົາ ອັນນີ້ຖືວ່າເປັນຄລິບທີສອງ ພີ່ນ້ອງເອີຍ ທີ່ເຮົາຈະມາສຳພາດໄອ້ບ່າວຊຽງຂວາງ. ຊຽງຂວາງ ຊຽງຂວາງ ມື້ກີ້ນີ້ ກິລາຣັດເຊຍ. ເປັນຈັ່ງໃດລະດູຮ້ອນນີ້? ຮ້ອນສຸດຄວາມຮ້ອນ ຮ້ອນສຸດ ຣັດເຊຍ. ມີຍຸງບໍ່? ມີຍຸງຫຼາຍໂພດ. ໂອ້ ໂອ້ ເດີ່ນງາມຂະໜາດເນາະ. ເອົາ ເຮັດຫຍັງຫັ້ນນະ? ເອົາ ພີ່ນ້ອງ ຖືວ່າຊ່ວງນີ້ເຮົາມາຖ່າຍບັນຍາກາດໃນລະດູຮ້ອນເດີ ພີ່ນ້ອງກະຊິໄດ້ຕິດຕາມມາ ກະຊິເຫັນຊີວິດໃນແຕ່ລະດູ ລະດູຮ້ອນ ລະດູໜາວ. ປ້າ ດັດສັນນີ້ໄດ້ເດີ ດັດສັນໂພດ. ຈະເລີນໄຊເດີພີ່ນ້ອງເອີຍ ຈະເລີນໄຊ. ສະບາຍດີອ້າຍບ່າວ. ສະບາຍດີ. ບໍ່ໄດ້ອັນນັ້ນບໍ? ບໍ່ໄດ້ບອກຜູ້ສາວມາເຊຍຫວານີ້? ບໍ່. ແມ່ນຫວາ? ຢູ່ຂ້າງໆນີ້ແມ່ນເດ້ນີ້ບໍນີ້? ບໍ່ເຫຼືອແລ້ວນີ້ນະ ໃຫ້ຜູ້ສາວມາເຝົ້າແລ້ວນີ້ນະ. ໂປ້ ພິລຶກ ພິລຶກ ແຕ່ລະຄົນ ຊິຖາມແຕ່ລະຄົນມາແຕ່ແຂວງແຕ່ໃດ ແຕ່ລະບ່ອນ. ເສື້ອຂາວມາແຕ່ໃສ? ສະບາຍດີ. ຄືຍັງບໍ່ໄດ້ອອກກ້ອງເລີຍນີ້. ບໍ່ໄດ້ຕີຮອດບ້ານ. ສະບາຍດີ ສະບາຍດີ ເສື້ອຂາວ. ສະບາຍດີ ສະບາຍດີ. ມາແຕ່ໃສ? ຍັງບໍ່ໄດ້ອອກກ້ອງຈັກເທື່ອ. ມາແຕ່ແຂວງຊຽງຂວາງເດີນີ້ເດີ. ຊຽງຂວາງເມືອງ ເມືອງຄຳເດີ. ເມືອງຄຳ ບ່າວເມືອງຄຳ. ໂອ້ ຄົນກິລາໃນເມືອງຄຳນະ. ໂອ້ ມາຢູ່ພີ້ຫຼິ້ນກິລາເນາະ. ເຮັດ ໂປ້ ແຕ່ລະຄົນນະ ເຈົ້າຊູ້ເຈົ້າງາມຂະໜາດ. ເອົາ ພີ່ນ້ອງ ອັນນີ້ກໍຖືວ່າແຕ່ລະນັ້ນເຮົາກໍໄດ້ສຳພາດໄປເນາະ ແຕ່ລະຄົນມາແຕ່ລະບ່ອນໃດແຂວງໃດ ແຕ່ຖືວ່າພີ່ນ້ອງກໍໄດ້ເຫັນໝົດແລ້ວເນາະວ່າ ພວກເຮົາມາຢູ່ຣັດເຊຍ ບາງຄົນກໍມາແຕ່ພາກໃຕ້ ບາງຄົນມາແຕ່ພາກເໜືອ ບາງຄົນກໍຢູ່ນະຄອນຫຼວງ ພີ່ນ້ອງເອີຍ. ນີ້ກໍຖືວ່າເຮົາກໍມີໂອກາດ ແລ້ວກໍຍາມແລງ ແລ້ວກໍຢາກມາຖ່າຍຄລິບໃຫ້ພີ່ນ້ອງເບິ່ງ ໃນຊ່ວງລະດູຮ້ອນທີ່ພວກເຮົາລູກຫຼານລາວທີ່ມາຢູ່ພີ້ ພີ່ນ້ອງເອີຍ ຖ່າຍຄລິບໃນຊ່ວງລະດູຮ້ອນໃຫ້ເບິ່ງຢູ່ທາງບ້ານໄດ້ຕິດຕາມຮັບຊົມວ່າເປັນຈັ່ງໃດ ພີ່ນ້ອງລາວມາຢູ່ຣັດເຊຍ. ແລະຕອນນີ້ມີແຕ່ເຮົາຊິສຳພາດຄົນທີ່ຍັງບໍ່ເຄີຍໄດ້ສຳພາດເນາະ. ອັນນີ້ກໍສຳພາດໄປລະ ອັນນີ້ກໍຢູ່ວຽງ ອັນນັ້ນກໍຢູ່ວຽງ ອັນນັ້ນກໍເສື້ອຂຽວກັບຊຽງຂວາງ. ເບີ 11 ນີ້ກໍແມ່ນຢູ່ອຸດົມໄຊພີ່ນ້ອງ ອັນນີ້ນະ. ໂອ້ ເສື້ອແດງນີ້ກໍຢູ່ບ້ານນາ ແລະຍັງແຕ່ອັນນີ້ຍັງບໍ່ໄດ້ສຳພາດ. ມາແຕ່ແຂວງໃດເຈົ້າ? ບໍລິຄຳໄຊ ປາກກະດິງ. ແມ່ນລະ ປາກກະດິງເດີອັນນີ້ ຄົນປາກກະດິງ ມາແຕ່ໃຕ້. ວ້າ ເບິ່ງອັນນີ້ຊິສຳພາດບ່າວຣັດເຊຍເດີພີ່ນ້ອງ ມີບ່າວຣັດເຊຍມາຢູ່ນີ້ແດ່ນີ້ນະ. ເປັນຈັ່ງໃດ ປີນີ້ຄືວ່າໄດ້ຍິນຂ່າວວ່າຊິເມືອບ້ານຫວາ? ແມ່ນ. ໂອ້ ອີກຈັກມື້ນີ້? 15 ມື້. ອີກ 15 ມື້ຊິເມືອລາວແລ້ວເດີນີ້ພີ່ນ້ອງ. ອັນນີ້ນະ ຊິເມືອລາວ ເພາະໄດ້ພັກແລ້ງພີ່ນ້ອງເອີຍ ພັກໂຮງຮຽນ ປິດເທີມຮຽນ ແລ້ວກະຊິເມືອຢາມບ້ານ. ອັນນີ້ນະ ອີກ 10 ປາຍ 15 ມື້ພີ່ນ້ອງ ກະຊິໄດ້ເມືອລະປະມານທີ 10 ປາຍ ກະຈະເຫັນຢູ່ລາວລະພີ່ນ້ອງເອີຍ. ເອົາ ຍັງອີກຜູ້ນີ້ພີ່ນ້ອງ ຍັງບໍ່ໄດ້ສຳພາດເດີ ຖືວ່າເປັນນັກກິລາເຮົາ ມັນເຄີຍຕີຢູ່ໂຮງຮຽນບໍ່? ອັນນີ້ສະບາຍດີ ມາຢູ່ໃສ? ຊື່ຫຍັງເຈົ້າ? ຊື່ຫຍັງ? ຊື່ຫຍັງກໍໄດ້. ຊື່ ເວົ້າດີໆ ຊື່ຫຍັງ? ເປັນຄົນທີ່ເຈົ້າຮັກ. ຊື່ຫຍັງກໍໄດ້. ມາແຕ່ໃສ? ບ້ານຢູ່ໃສ? ບ້ານຫຍັງລະ? ບ້ານເກີດເມືອງນອນ ຢູ່ປາກຊາບ. ບ້ານເກີດຢູ່ປາກຊາບ ອັນນີ້ນະພີ່ນ້ອງເອີຍ ບ່າວປາກຊາບ. ໂອ້ ໜ່ວຍກ້າມດີ ຕີຊົງໆງາມໆໃຫ້ເບິ່ງແດ່ເດີ. ອຸບ ໂປ້ ຕີລ້ຽວອີກ. ເອົາ ພີ່ນ້ອງ ຖືວ່າຕອນນີ້ເຮົາກໍສຳພາດແບບທັກທາຍທຳມະດາເນາະພີ່ນ້ອງ ເພາະວ່າຄລິບກ່ອນນັ້ນເຮົາໄດ້ຖາມ ໄດ້ເອົາລົງເບິດແລ້ວພີ່ນ້ອງ ວ່າແຕ່ລະຄົນມາແຕ່ໃສ ຢູ່ໃສ. ອັນນີ້ເຮົາກໍຖາມແຕ່ຜູ້ທີ່ຍັງບໍ່ທັນໄດ້ອອກຄລິບພີ່ນ້ອງເອີຍ. ອັນນີ້ບ່າວສີສຸກເພິ່ນເປັນກຳມະການເດີພີ່ນ້ອງເອີຍ ເປັນກຳມະການນັບຄະແນນ ຖືວ່າທັງກຳມະການເປັນທັງໂຄ້ດພີ່ນ້ອງເອີຍ ຖືວ່າຊ່ວຍກັນໄດ້ເນາະ. ໂອ້ ບ່າວປາກຊາບ. ອັນນີ້ພີ່ນ້ອງມາແຕ່ບໍລິຄຳໄຊ ອັນນັ້ນມາແຕ່ປາກຊາບພີ່ນ້ອງ ອັນນີ້ມາແຕ່ທ່າງ່ອນ ອັນນັ້ນລະຢູ່ບ້ານຈະເລີນໄຊ ເວີນຄຳພີ່ນ້ອງເອີຍ. ອັນນີ້ບ່າວຣັດເຊຍນີ້ລະແມ່ນຢູ່ທາງ 450 ປີ ບ້ານຫຍັງເກາະ ບ້ານໂນນສະອາດ. ບໍ່ທັນໄດ້ເນາະ ຄລິບເມື່ອກີ້ ໄດ້ແລ້ວ ໂພນທອງ ບ້ານໂພນທອງ. ອັນນີ້ບ່າວສີສຸກມາແຕ່ປາກກະດິງຄືກັນພີ່ນ້ອງເອີຍ ປາກກະດິງເດີ ປາກກະດິງ ນ້ຳສອງສີ. ອັນນີ້ລະແມ່ນບ່າວຊຽງຂວາງ ອັນນັ້ນລະແມ່ນບ່າວວຽງຈັນ ອັນນັ້ນລະແມ່ນຊຽງຂວາງຄືກັນ ເມືອງຄຳ. ອັນນີ້ລະແມ່ນອຸດົມໄຊພີ່ນ້ອງເອີຍ ອັນນັ້ນລະແມ່ນວຽງຈັນ ນະຄອນຫຼວງ ນະຄອນຫຼວງ. ກະເດຍວ່າອຸຊິ Далеко, далеко, другой, далеко. ອັນນີ້ມານັ່ງຫຼິ້ນນຳສາວ ໂອ້ ນັ່ງຫຼິ້ນນຳສາວນ້ອຍຣັດເຊຍພີ່ນ້ອງເອີຍ. ເບິ່ງລຸຍອັນນັ້ນມາພີ່ນ້ອງ ເປື້ອນໝົດ. Вы нравится погода? Да. Да. Погода. Очень хорошо, да? Да. Лучше зима. Да. Лучше зима, да? Весна это лучше зима. Весна, да. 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 А вы какой нации? Лаоса. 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 Лаос? Не знаю, да? Вы знаете? Араб? Вьетнам знаете? Араб? Да. Вьетнам. Вьетнам. Вьетнам и Thailand знаете? Thailand. ກິນໄຕ້ знаете? Да. ນາເລຍດຳ. ຕາເລຍດຳກິນໄຕ້. ກິນໄຕ້ ກິນໄຕ້ ຫວຽດນາມ ລາໂອສກີ. ນີ້ໃຊ່ຊ່ວຍ ນີ້ຮາວ ນີ້ຮາວ ຜູ້ນ້ອຍບໍ່ຮູ້. ເອົາ ພີ່ນ້ອງ ຖືວ່າອັນນີ້ເຮົາກະຖ່າຍໃຫ້ເບິ່ງເນາະ ວ່າພວກເຮົາມາຫຼິ້ນກິລາຢູ່ພີ້ເປັນຈັ່ງໃດ ແລ້ວກະຊີວິດຄົນລາວຢູ່ຣັດເຊຍ ພີ່ນ້ອງ ເປັນແນວໃດ. ສຳລັບເມືອງນີ້ຢູ່ໂຊນອາຊີຂອງປະເທດຣັດເຊຍເດີພີ່ນ້ອງເອີຍ. ບ່າວແບັກ ປ່ຽນບ່າວສີສຸກເຂົ້າເບິ່ງດູ FC ເພິ່ນຢາກເຫັນນີ້ນະ. ປ້າ ຖອດເສື້ອແລ້ວເດ້ພີ່ນ້ອງ. ບ່າວຕາ ສູ້ໃຫ້ເພິ່ນແດ່ເດີ ບ່າວຕາ ສູ້ໃຫ້ບ່າວສີສຸກແດ່ເດີ. ໂອ້ ເອົາຄັກໆເດ້ ປານນັ້ນມີຜູ້ສາວຣັດເຊຍມາເຊຍຢູ່ຂ້າງໆອີກ. ຜູ້ສາວເຂົາ ແມ່ນນີ້ແຫຼະ ອັນນີ້ນີ້ແຫຼະ ນີ້ນະ. ເຮີ້ຍ ເບິ່ງດີໆເດ້. ເອົາ ຊິຈັບກ້ອງໃຫ້ນີ້. ໂອ້ ຮັບບໍ່ໄດ້ ຮັບລູກເສີບກໍບໍ່ໄດ້. ເທົ່າໃດລະຄະແນນ? 8-9. ໃຜເສຍໃຜໄດ້ກິນລະນີ້. ເຮັດ ບ່າວຕາ. ໂປ້ ພິລຶກ. ມື້ແລງຊິລຸກໄດ້ບໍ່? ເພິ່ນຢາກເຫັນຊ່ອງຢູທູບ ພີ່ນ້ອງ ໄປເອົາໂທລະສັບມາເບິ່ງ. ໂຄເຊດສະໂມຕິເດີ. Сейчас. Давай. В заметке напишу. YouTube нет? Есть. В заметке напишу. Давай. Сейчас. ມາຫຍັງ? ເພິ່ນຊິເບິ່ງຊ່ອງຢູທູບ. ຜູ້ສາວເຖົ້າຕາເດ້ນະ ຜູ້ສາວເຖົ້າຕາ ມາຂໍຊ່ອງຢູທູບ ແມ່ນແຫຼະຫັ້ນນະ. ເອົາ ພີ່ນ້ອງເອີຍ ຖືວ່າຈັກໜ້ອຍເຮົາກໍຊິເມືອແລ້ວ ພີ່ນ້ອງເອີຍ. ເພິ່ນກໍຢາກເຫັນໄດ໋ ເພິ່ນຍັງບໍ່ຮູ້ວ່າເຮົາມາແຕ່ໃສ ພີ່ນ້ອງເອີຍ. ປະເທດລາວເພິ່ນບໍ່ຮູ້ ຮູ້ແຕ່ຫວຽດນາມກໍບໍ່ຮູ້ ຜູ້ນີ້ນະ ຮູ້ແຕ່ຈີນ ພີ່ນ້ອງເອີຍ. ຢູ່ຈີນເພິ່ນຮູ້ ຈີນໃຕ້ເພິ່ນຮູ້. ເອົາ ພີ່ນ້ອງ ຖືວ່າເມືອບັດນີ້ນະ ກັບ ເມືອຕິ ໄປ ໄປ ສົມມາພາຄວນລະ. ໄປ ພີ່ນ້ອງ ຖືວ່າຊິກັບແລ້ວເດີ. ເອົາ ປາກະຕິເດີ ຊິເມືອກ່ອນ. ມາຖ່າຍໃຫ້ເບິ່ງເດີ ມີແຕ່ຄົນງາມໆ ຫຼໍ່ໆ ເທ່ໆ ໃຫ້ໄດ້ຜູ້ສາວເດີ ຖ້າຜູ້ໃດໂສດເດີ ໃຫ້ໄດ້ຜູ້ສາວ. ຮະ ເມືອກ່ອນເດີ ບ່າວຕາ. ເຮົາຊິໄປງານຕໍ່ຢູ່. ເອົາ ພີ່ນ້ອງ ກັບບັດນີ້ນະ ຄັກເນາະ. ເດີ່ນນີ້ຄືວ່າງາມໄດ໋ ເດີ່ນນີ້ນະ. ອັນນີ້ຖືວ່າເຮົາກັບສີສຸກຍ່າງມາຖ່າຍຊີວິດຂອງຄົນລາວ ພີ່ນ້ອງເອີຍ ທີ່ມາຢູ່ຣັດເຊຍໃນຊ່ວງລະດູຮ້ອນເດີ ພີ່ນ້ອງເດີ. ທີ່ຊີວິດການເປັນຢູ່ ເຮົາກໍບໍ່ໄດ້ທັກທາຍຖາມວ່າມາແຕ່ໃສ ຢູ່ໃສແດ່ ພີ່ນ້ອງ ເພາະວ່າເຮົາໄດ້ເອົາລົງໄປແລ້ວມື້ກ່ອນ. ຖືວ່າອັນນີ້ກໍຖືວ່າມີແຕ່ມາຖ່າຍທຳມະດາ ຜູ້ທີ່ຍັງບໍ່ໄດ້ຖາມແລ້ວເຮົາກໍຈັ່ງຖາມ ພີ່ນ້ອງ. ອັນນີ້ຜູ້ທີ່ເຮົາຖາມໄປແລ້ວກໍບໍ່ໄດ້ຖາມເຂົາເຈົ້າ ເພາະວ່າເຂົາເຈົ້າກໍຕີບານ ພີ່ນ້ອງເອີຍ. ແຕ່ຫຼາຍຄົນກໍມັກ ພີ່ນ້ອງ ຢາກເອົາລົງໄວ້ໃນຊ່ອງຢູທູບ ເພາະວ່າເວລາເຮົາເປັນໜຸ່ມເປັນສາວ ເປັນບ່າວເປັນແພ້ວ ເຮົາກໍຢາກມີຄວາມຊົງຈຳດີໆເນາະ ຢູ່ຕ່າງປະເທດ ພີ່ນ້ອງເອີຍ. ຄືວ່າເຮົາເອົາໄວ້ໃນຊ່ອງຢູທູບ ມັນກໍບໍ່ໄດ້ເສຍຫາຍ ພີ່ນ້ອງ ມັນກໍຍັງເປັນຂອງເຮົາຢູ່ໃນປັດຈຸບັນ ເພາະວ່າຊີວິດຂອງເຮົາ ພີ່ນ້ອງເອີຍ. ຖືວ່າອັນນີ້ກໍເຮົາກັບສີສຸກມາຖ່າຍ ແລ້ວກໍຖືວ່າຕອນນີ້ເຮົາກຳລັງຊິເມືອ ພີ່ນ້ອງເອີຍ. ຖືວ່າຄລິບນີ້ໜ້າຈະຖືວ່າເປັນຄລິບສຸດທ້າຍທີ່ເຮົາຊິໄດ້ມາຖ່າຍຊີວິດຂອງຄົນລາວໃນການຫຼິ້ນກິລາຢູ່ພີ້ ພີ່ນ້ອງເອີຍ. ຖືວ່າເປັນຊ່ວງອາກາດທີ່ດີໆຫັ້ນແຫຼະ ພີ່ນ້ອງເອີຍ. ຖືວ່າບາງຄົນກໍໄດ້ຖາມໄປເນາະວ່າ ໜ້າຈະອີກ 10 ປາຍມື້ກໍຊິໄດ້ກັບໄປລາວ ພີ່ນ້ອງເອີຍ ເພາະວ່າພັກໂຮງຮຽນແລ້ວກໍໄດ້ເມືອຫຼິ້ນບ້ານ ພີ່ນ້ອງ. ຖືວ່າການໃຊ້ຈ່າຍທຸກຢ່າງກໍຖືວ່າຖ້າເຮົາຊິເມືອບ້ານກໍຕ້ອງເປັນຄ່າໃຊ້ຈ່າຍຂອງເຮົາເອງ. ຖ້າຜູ້ໃດບໍ່ມີປັດໄຈພ້ອມ ຫຼືວ່າກໍໄດ້ຢູ່ໂຮງຮຽນ ສືບຕໍ່ຢູ່ຣັດເຊຍຕໍ່ ພີ່ນ້ອງ. ສຶກສາຮ່ຳຮຽນຈົນຈົບ ພີ່ນ້ອງ ຈຶ່ງກັບໄປຫາພໍ່ແມ່ຄອບຄົວພີ່ນ້ອງຂອງເຮົາ ພີ່ນ້ອງເອີຍ. ວ່າຄລິບນີ້ກັບສີສຸກ ບາຍບາຍ ບາຍບາຍ.